ອີກເດືອນດຽວແມ່ກໍຊິມາ. ອີກເດືອນໜຶ່ງ? ໂດຍ. ແມ່ກໍຊິມາແລ້ວ? ໂດຍ ເດືອນ 8. ເດືອນ 8. ອັນນີ້ເດືອນ 7. ແລ້ວຊິມາຢູ່ເລີຍບໍ່? ມາເອົານ້ອງເຮົາມາໄວ້ ໃຫ້ນ້ອງເຮົາເຂົ້າໂຮງຮຽນ ຊິໄປປະແມ່ນຢູ່ຄຳພໍ່ຊ້າງ. ຮະ? ໃຫ້ນ້ອງຫຼ້າເຮົາຈັບນ້ອງ ຊິໃຫ້ໄປປະ ໃຫ້ເຂົ້າໂຮງຮຽນຢູ່ເຮືອນພໍ່ຊ້າງ ຈ້າງໃຫ້ພໍ່ຊ້າງເດືອນລະພັນ ລາວວ່າ. ອໍ ນ້ອງຊາຍບໍ່? ໂດຍ ນ້ອງຊາຍຈັບ ແລ້ວກະເອື້ອຍນ້ອງເຮົາ ເອື້ອຍມັນ. ເນາະ ມາບັດນີ້ ຫຍ້າຂຽວຊະອຸ່ມ ຄັກປານຫຍັງບາດນີ້ພີ່ນ້ອງເອີຍເນາະ. ເອົາ ແວະຫຼິ້ນນຳສາຍຟ້າກ່ອນ ຄືວ່າຢູ່ຜູ້ດຽວເນາະ. ອ້າຍເພິ່ນກໍໄປເຮັດເຮືອນນ້ອງອູ ນ້ອງອີ ນ້ອງອາບໍ່ພີ່ນ້ອງເນາະ. ກໍເພິ່ນກໍເດີນທາງມື້ນີ້ເນາະ ກໍແວະຢ້ຽມຢາມຖາມຂ່າວກ່ອນເນາະ ລະຫວ່າງທາງພີ່ນ້ອງເອີຍ. ເດີນທາງຄືເກົ່າຄືເດີມເນາະ ມາຢູ່ບ້ານສາມມື້ເນາະ ຈາກລູກຈາກເມຍອີກແລ້ວພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະພີ່ນ້ອງເນາະ ພົບເຈີກັນຢູ່ເຮືອນນ້ອງສາຍຟ້າເນາະ ກຳລັງຫຼິ້ນກັບແມວຢູ່. ໂອ້ ສວນໝາກໝູລາວເນາະ ສະແດງວ່ານອນເຝົ້າສວນໝາກໝູເດ້ນີ້ ຜູ້ດຽວລາວ. ອອກໝາກແລ້ວບໍ່? ໂດ ຮະ ສະບາຍດີ ສະບາຍດີລະ. ວ່ານອນເຝົ້າສວນໝາກໝູເນາະ. ບໍ່ໄດ້ນອນເຝົ້າ. ຮະ? ບໍ່ໄດ້ນອນເຝົ້າ. ບໍ່ໄດ້ນອນເຝົ້າບໍ່? ໂດຍ. ແຕ່ນອນຢູ່ໃນເນາະ. ໂດຍ. ເອີ ເອົາຂະໜົມນີ້. ຢູ່ຜູ້ດຽວເນາະ ຢູ່ຜູ້ດຽວຈັກມື້ໄດ້ນີ້? ຢູ່ ຮະ? ຫຼາຍມື້ເຕີບແລ້ວ. ຫຼາຍມື້ເຕີບແລ້ວ. ໂດຍ. ນອນກັບຜູ້ດຽວບໍ່? ໂດຍ. ບໍ່ມີໝູ່ມານອນນຳບໍ່? ບໍ່ມີ. ຮະ? ບໍ່ ມີ. ບໍ່ມີໃຜມານອນນຳເລີຍ? ບໍ່ມີ. ບໍ່ຢ້ານບໍ່? ບໍ່ຢ້ານ. ຊື່ໆຢູ່ຕິ? ບໍ່ເອີຍ. ຄັກກະດີ ສາຍຟ້ານອນເຮືອນຫຼັງໃຫຍ່ ນອນຜູ້ດຽວອັນນີ້. ໂອ້ ນອນແບບບໍ່ໄດ້ສົນຫຍັງເລີຍເນາະ. ບໍ່ໄດ້ຢ້ານຫຍັງ ບໍ່ໄດ້ຄິດຫຍັງເນາະ. ບໍ່ຢ້ານ. ຄັກໆໆ ພີ່ນ້ອງເນາະ ຢູ່ຜູ້ດຽວໄດ້. ໄປກິນບໍ່ໝາກຂໍ? ຮະ? ກິນບໍ່ໝາກຂໍ? ໝາກຂໍອອກແລ້ວ. ໄປ. ສຸກແລ້ວ. ສຸກແລ້ວ. ເອີ ໄປ ໄປເບິ່ງໄປ. ເອົາ ເຄີຍຂຶ້ນກິນຈັບບໍ່ແກ້ວທຸກມື້ເລີຍ. ເຂົ້ານີ້ໃຜເຮັດນີ້ ນານີ້? ບຸນທະວີ. ຮະ? ບຸນທະວີ. ບໍ່ໄດ້ເປັນເຈົ້າບໍ່ເຮັດລະ? ບໍ່ໄດ້ເຮັດ. ຮະ? ແມ່ຝາກເງິນມາໃຫ້. ແມ່ຝາກເງິນມາໃຫ້. ໃຫ້ເພິ່ນ ໃຫ້ແມ່ເຮົາຈ້າງ ໃຫ້ເພິ່ນຢອດໃຫ້. ນີ້ແມ່ເຈົ້າບໍ່ຈ້າງ? ໂດຍ. ບໍ່? ໂດຍ. ອັນນີ້ໄດ໋? ໂດຍ. ເອີ ອັນນີ້ນີ້ແມ່ນເພິ່ນຫວ່ານເອົາໝົດເລີຍເດ້ເນາະ? ຢອດ. ຢອດໝົດເລີຍ? ໂດຍ. ໂອ້ ແມ່ນໝົດເລີຍ ເບິດພົງເລີຍເນາະ. ແຕ່ວ່າຂຽວງາມເລີຍພີ່ນ້ອງເອີຍ ເພິ່ນຢອດເນາະ. ເພິ່ນສີດຢາຂ້າຫຍ້າແລ້ວບໍ່ນີ້? ຍັງ. ຍັງຢູ່. ເອີ ສີດຢາຂ້າຫຍ້ານີ້ກໍຊິມີແຕ່ເຂົ້າບັດນີ້ເນາະ. ແຕ່ວ່າໃສ່ປຸຍບໍ່? ໃສ່ ຍັງບໍ່ໄດ້ເດັດ. ບໍ່ ອັນຕອນເພິ່ນອັນຢອດນັ້ນນະ? ໃສ່. ໃສ່ຢູ່ເນາະ. ເອີ ໃສ່ປາຄໍ່ເຈົ້ານະ? ເດ້ ຢູ່ປາຍພຸ້ນ. ໃສ? ແຖວຕ່ຳເຮົາກິນເບິດແລ້ວ. ແຖວຕ່ຳກິນເບິດເລີຍ. ບໍ່ເຫັນໝາກຄໍ່ ຢູ່ປາຍພຸ້ນ ງ່າໄມ້ບັງມັນ. ຢູ່ປາຍນະເຕັມ. ຢູ່ປາຍນະເຕັມເນາະ. ຄັກໆໆ ພີ່ນ້ອງເນາະ. ແລ້ວຂຶ້ນບໍ່ໄດ້. ຢູ່ ນີ້ໝາກຄໍ່ນີ້ນະ. ຮະ? ນີ້ສາມໜ່ວຍ. ໂອ້ ຢ່າລະ ສາມໜ່ວຍໜຶ່ງເນາະ ມັນບໍ່ພໍນັ້ນດອກ. ເອົາບໍ່ ຊິຂຶ້ນໃຫ້ນີ້? ບໍ່ ບໍ່ຂຶ້ນກໍຢ່າເນາະ. ໂອ້ ເຢັນຄັກເນາະ. ປູນອນນີ້ຄັກອີ່ຫຼີເນາະ. ເຮີ້ຍ ປູນອນເຝົ້າກ້າອີ່ຫຼີ. ມັນບໍ່ຂາດບໍ່? ບໍ່ຂາດ ເຮົານອນຄູ່ມື້ຄູ່ເວັນ ຈັບໄອ້ບໍ່ແກ້ວ. ໂອ້ຍ ມານອນເຝົ້າກ້າມາ. ໂອ້ ຄັກເດ້ນີ້. ນອນນີ້. ນອນນີ້ບໍ່ເຈົ້ານະ? ໂອ້ ຄັກຢູ່ເດ້ເນາະ ສະຖານທີ່ເພິ່ນກໍ ນອນເຝົ້າແບບນີ້ເນາະ. ໂອ້ ເໝາະຢູ່ໄດ໋ເນາະ. ເໝາະກັບການນອນ ນ້ອງເອີຍ. ໂອ້ ເນາະ. ໂອ້ ຄັກໆໆໆ. ແຕ່ລະມື້ກໍຢູ່ຊີ້ແຫຼະເນາະ. ໂດຍ. ຜູ້ດຽວ ຢູ່ຜູ້ດຽວ. ນີ້ພີ່ນ້ອງ ນອນອູ່ຢູ່ເດ້. ໂອ້ ຄັກອີ່ຫຼີເນາະ. ໂອ້ ຢ້ານແຕ່ເປັນແຂ້ງຍ່ຽວໃສ່ຕາເນາະ. ບໍ່ ມັນຕົກລົງມາແຮ່ງໄດ້ກິນ. ໂອ້ຍ ມັນຊິບໍ່ຕົກຕິ ມັນຊິຍ່ຽວໃສ່ຕາໂລດຕິ. ມັນຕົກເດ້. ຮະ? ບາງເທື່ອມັນກໍຕົກລົງມາ. ບໍ່? ໂດຍ. ປ້າຜົມຫຼົ່ນ. ເສຍຫົວ. ອໍ ອັນຍອດເຂົ້ານີ້ນັ້ນ ແມ່ຝາກເງິນມາຈ້າງບໍ່? ໂດຍ. ອີກເດືອນດຽວແມ່ກໍຊິມາ. ອີກເດືອນໜຶ່ງ? ໂດຍ. ແມ່ກໍຊິມາແລ້ວ? ໂດຍ ເດືອນ 8. ເດືອນ 8. ອັນນີ້ເດືອນ 7. ແລ້ວຊິມາຢູ່ເລີຍບໍ່? ມາເອົານ້ອງເຮົາມາໄວ້ ໃຫ້ນ້ອງເອົາເຂົ້າໂຮງຮຽນ ຊິໄປປະແມ່ນຢູ່ນຳພໍ່ຊ່າງ. ຮະ? ໃຫ້ນ້ອງຫຼ້າເຮົາຈັບນ້ອງ ຊິໃຫ້ໄປປະ ໃຫ້ເຂົ້າໂຮງຮຽນຢູ່ເຮືອນພໍ່ຊ່າງ ໃຫ້ຈ້າງໃຫ້ພໍ່ຊ່າງເດືອນລະພັນ ລາວວ່າ. ອໍ ນ້ອງຊາຍບໍ່? ໂດຍ ນ້ອງຊາຍຈັບ ແລ້ວກະເອື້ອຍນ້ອງເຮົາ ເອື້ອຍມັນ. ອໍ ບັດນີ້ຊິເອົາໄປເຂົ້າໂຮງຮຽນຢູ່ພຸ້ນ? ໂດຍ ຊິເອົາໄປເຂົ້າໂຮງຮຽນຢູ່ເຮືອນພໍ່ຊ່າງ. ເຂົ້າຢູ່ບ້ານພໍ່ຊ່າງ? ໂດຍ ໃຫ້ແມ່ສຸກ ໃຫ້ແມ່ສຸກ ເບິ່ງນຳບໍ່? ໂດຍ. ລາວຊິໄຫວບໍ່ ລູກນ້ອຍຊ້ຳ? ໄຫວ ມັນໃຫຍ່ແລ້ວເຂົານະ. ແມ່ນວ່າເນາະ. ປ້າ ບັກໃຫຍ່ໜຶ່ງ. ຢ້ານວ່າລາວມີລູກນ້ອຍ ຢ້ານວ່າລາວບໍ່ຄືເກົ່າ. ລາວຮັບປາກບໍ່? ເຮົາກໍຍັງບໍ່ຮູ້. ຮະ? ແມ່ເຮົາວ່າ ແມ່ເຮົາບອກ ເຮົາກໍຍັງບໍ່ໄດ້ເວົ້ານຳລາວ. ຢ້ານລາວ ຢ້ານພໍ່ຊ່າງເວົ້ານຳແມ່ເຮົາແລ້ວບໍ່ ລາວຈັ່ງເວົ້າ. ແຕ່ວ່າເຈົ້າຍັງບໍ່ທັນຮູ້ເນາະ? ໂດຍ. ເຫັນລາວໂທບອກເຮົາມື້ເຊົ້ານີ້. ໂດຍ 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 ໂທບອກຊື່ໆ. ໂດຍ. ມາສົ່ງນ້ອງກ່ອນ. ໂດຍ. ແລ້ວກໍໄປໃໝ່. ໂດຍ. ເອີຍ ອັນນາເຈົ້າຢອດນີ້ຮອດໃສ ຮອດໃສລະ? ນີ້ຕົ້ນເຊືອກ ແມ່ນຕົ້ນເຊືອກນີ້ໄດ໋ ຕົ້ນພຸ້ນໄດ໋. ພຸ້ນບໍ່? ໂດຍ. ຮອດພີ້ບໍ່? ຮອດແຕ່ຕົ້ນຫວ້າກັບຕົ້ນກຸ້ງ ແລ້ວກໍ ຫວ້ານີ້? ໂດຍ. ອັນໄຮ່ນີ້ກໍແມ່ນບໍ່? ໄຮ່ ແມ່ນ ໄຮ່ກຸ້ງກະ ອັນໄຮ່ເຮົານັ່ງນີ້ກໍແມ່ນ. ໂດຍ. ແຕ່ວ່າຕົວນີ້ບໍ່ແມ່ນເນາະ? ບໍ່ແມ່ນ ນາປ້າເຮົາ. ຮະ? ນາປ້າເຮົາໄຮ່ນີ້. ອັນນີ້ໄດ໋? ໄຮ່ນີ້ພຸ້ນ ໄຮ່ລຸ່ມນະ. ໂດຍ. ງົວບໍ່ໄດ້ເຂົ້າມາບໍ່? ບໍ່ໄດ້ເຂົ້າ. ວ່າແລ້ວຄືງົວເນາະ. ແຕ່ລະມື້ກະຢູ່ນີ້ເນາະ ສາຍຟ້າເນາະ ມັນຈັ່ງເຢັນເນາະ. ໂດຍ. ເຢັນດີໄດ໋ຢູ່ນີ້ ເພາະວ່າຢູ່ເຮືອນມັນຊິຮ້ອນແດ່ເນາະ. ໄຟກໍໃຊ້ໄຟໂຊລາເຊວນັ້ນລະຫວາ? ໂດຍ. ກຸ້ມຢູ່ບໍ່? ກຸ້ມ. ກຸ້ມເນາະ. ຄືວ່າແລ້ວຢູ່ຜູ້ດຽວມັນກໍບໍ່ໄດ້ໃຊ້ຫຍັງເນາະ. ໂດຍ. ຕອນເວັນກໍມານອນຢູ່ຮົ່ມຄອກພີ່ນ້ອງເອີຍ. ໂອ້ ລະບ່າວມີຮົ່ມຄອກຢູ່ນີ້ນະ. ແຕ່ລະມື້ບໍ່ໄດ້ໄປໃສເນາະ. ໄປໃສ? ຊິນອນເວັນຢູ່ນີ້ແຫຼະ. ນອນແໝ ນອນດິນກໍໄດ້. ບໍ່ ຄຳຢູ່ເຮືອນຫັ້ນນະ ຄຳຢູ່ເຮືອນເຈົ້າຂອງຫັ້ນນະ ເຮືອນເຈົ້າຂອງ ຫຼືວ່າຢູ່ນາເຈົ້າຂອງຫັ້ນນະ ຄືຊິບໍ່ໄດ້ເຮັດຫຍັງດອກ ຄືຊິນັ່ງເຝົ້າແຕ່ຮົ່ມຄໍນີ້ແຫຼະ. ແລ້ວກະອີກຢ່າງ ຊ່ວງນີ້ບັນຍາກາດມັນກະດີກວ່າໜ້າແລ້ງເດ້ ໜ້າແລ້ງມັນຮ້ອນ. ເຈົ້າຊິໄປໃສ? ຮະ? ເຈົ້າຊິໄປໃສ? ນີ້ບໍ່? ໂດຍ. ລາວຊິໄປເຊໂປນ. ອ້າວ ຄືຂຶ້ນແຕ່ເຊົ້າແທ້? ເຊົ້າໄດ໋ນີ້. ຈັກໂມງລະ? 7 ໂມງປາຍແລ້ວ. ແທ້. 7 ໂມງປາຍແລ້ວ ອອກມາຈາກບ້ານ. 11 ໂມງລະ. ຄືເລັວແທ້ວະ? ເລັວບໍ່? ໂດຍ. ໂອ້ຍ ເດ້ ມັນແຈ້ງໄວ. ປ້ານອນຕື່ນ ເຮົາຫາໄດ້ຕື່ນ 10 ໂມງເດ້ ເຮົານອນຕື່ນ. ນອນຕື່ນ 10 ໂມງ? ນອນຕື່ນ ບໍ່ໄດ້ນອນເດ້ ນອນນະ ເຮົານອນຕື່ນ 6 ໂມງແລ້ວ ເຮົາກໍຢາກນອນຕໍ່. ນອນຕໍ່ເລື້ອຍໆ ແລ້ວມັນກໍຮອດເລີຍ ຈົນຮອດ 10 ໂມງຍັງໄດ້ລຸກມາ. ເວົ້າງ່າຍ ນອນຕື່ນນະ ບໍ່ມີແນວເຮັດກໍນອນຕໍ່ອີກ. ແມ່ນລະຫວາ? ໂດຍ. ຢູ່ຜູ້ດຽວຊິເຮັດຫຍັງກິນລະ? ຍັງ ບົງປາ ຢູ່ຜູ້ດຽວຢູ່ເນາະ. ອ້າຍເຈົ້າໄປເຮັດອັນວ່າຫຍັງນຳພໍ່ຊ່າງບໍ່? ເພິ່ນບໍ່ໄດ້ເຮັດວຽກ ພໍ່ຊ່າງບໍ່ໄດ້ໄປເຮັດວຽກຊ້ຳ. ເອີຍ ຄືບ່າວຕູນວ່າເຂົາໄປເຮັດອັນເຮືອນຫຍັງ ຂອງນ້ອງອີນ້ອງອາບໍ່? ອ້າວ ແມ່ນຕິ ບໍ່ແມ່ນຕິ ບໍ່ແມ່ນຕິ ບໍ່ ອ້າຍພາໄຊລາວປ່ຽນຊ່າງແລ້ວໃດ໋. ຫຶ? ບໍ່ແມ່ນຕິ ອ້າຍພາໄຊປ່ຽນຊ່າງແລ້ວ ຜູ້ໃຫຍ່ໃຈດີເພິ່ນປ່ຽນຊ່າງແລ້ວໃດ໋. ບໍ່ ບໍ່ຮູ້ຄືກັນ ຄືເຫັນບ່າວຕູນເຂົ້າໄປຊື້ອັນວ່າແຜ່ນອາລູຊິງເຂົ້າໄປມື້ນີ້ເນາະ ເພາະວ່າບ່າວຕູນກະເດີນທາງຄືກັນ. ບໍ່ແມ່ນຕິ ອ້າຍວີເຂົ້າໄປນະຫັ້ນ. ຮະ? ອ້າຍວີ ບໍ່ແມ່ນຕິ ອ້າຍວີເຂົ້າໄປທຸກມື້ນະຫັ້ນ. ເຮືອນໃຜເຂົ້າໄປ? ເຮືອນໃຜ? ເຮືອນບ່ອນພໍ່ຊ່າງຊິໄປເຮັດວຽກຫັ້ນແຫຼະ. ຈັ່ງວ່າເດີ ບ່າວບຸນກໍບໍ່ຮູ້ຄືກັນເນາະ. ອ້າຍບີວ່າລາວເຂົ້າໄປທຸກມື້ລາວວ່າ. ເອີ ຄືວ່າແຫຼະ ເລື່ອງນີ້ລະບ່າວກໍບໍ່ຮູ້ນຳຄືກັນເນາະ ເພາະວ່າບໍ່ໄດ້ຢູ່ພີ້ພີ່ນ້ອງເນາະ. ແຕ່ວ່າມື້ກີ້ນີ້ນະ ທາງບ່າວຕູນເພິ່ນເຂົ້າໄປຊື້ແຜ່ນອາລູຊິງໄປໃຫ້ນ້ອງອູນ້ອງອີເນາະ ກຳລັງຊິມານີ້ແຫຼະພີ່ນ້ອງເນາະ ກໍຊິເດີນທາງຄືກັນ ເດີນທາງພ້ອມກັນ ເອົາລົດຂຶ້ນລົດບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາໄປຖາມລາວກ່ອນ ຕ້ອງຄິດແລ້ວລະ ນັ່ງຖ້າເບິ່ງເນາະ ເພາະວ່າເພິ່ນເຂົ້າໄປຊື້ແຜ່ນຫຼັງຄາໃຫ້ ແລ້ວກໍເດີນທາງເລີຍ. ແຕ່ວ່າເລື່ອງຊ່າງໃຫ້ເຮັດນີ້ ບ່າວບຸນກໍບໍ່ຮູ້ຄືກັນເນາະ ບໍ່ໄດ້ຖາມ ແຕ່ໄດ້ຍິນບ່າວຕູນລາວວ່າຖາມອ້າຍເຈົ້າວ່າ ເຈົ້າຢູ່ເຮືອນຢູ່ຫວາ ບໍ່ແມ່ນບໍ່? ໂດຍ. ເຈົ້າຖາມແລ້ວ ເຮົານະຢູ່ເຮືອນທຸກມື້. ແມ່ນບໍ່? ໂດຍ. ທຸກມື້ນະ ບໍ່ໄດ້ໄປໃສເນາະ? ໂດຍ. ມີໃຜຈະມາຫານຳ ມາຫຼິ້ນນຳ? ເມື່ອວານນີ້ບໍ່ແກ້ວຈະໄປອ້າຍບີ ຮະ? ມາ ເມື່ອວານນີ້ອ້າຍບີຈະບໍ່ແກ້ວ. ເພິ່ນເຂົ້າມາຫາ ໂດຍ ມື້ຢູ່ເນາະ? ໂດຍ. ເອົາ ກັບພີ່ນ້ອງເນາະ ມີແຕ່ວ່າ ຈັກໜ້ອຍກໍບໍ່ແກ້ວມາແລ້ວ ຈັກໜ້ອຍ. ຮະ? ຈັກໜ້ອຍກໍບໍ່ແກ້ວມາແລ້ວ. ບໍ່? ໂດຍ. ເຂົາໂທບອກບໍ່? ບໍ່ ລາວວ່າລາວຊິຊື້ຖ່ານມາໃຫ້ ລາວເວົ້າມື້ນີ້. ຖ່ານດັງໄຟນີ້? ໂດຍ. ຊິເຮັດຫຍັງກິນນະ? ບໍ່ຮູ້ ລາວຊື້ມາປະມຽນໃຫ້ຕິ. ໜຶ້ງເຂົ້າຢູ່ບໍ່ຊຸມື້? ຮະ? ໜຶ້ງ ໜຶ້ງຢູ່. ໂດຍ. ໜຶ້ງກໍໜຶ້ງບໍ່ໄດ້ເນາະ ກິນຜູ້ດຽວເນາະ. ໂດຍ. ບໍ່ຄືຢູ່ຫຼາຍຄົນເນາະ ພີ່ນ້ອງ ກິນເຂົ້າຊອບກໍແຊບພຸ້ນເນາະ ຢູ່ຜູ້ດຽວນີ້. ຍາມຕອນແລງນີ້ແມ່ນນອນຢູ່ມຸມນັ້ນ ເພາະວ່າແດດມັນສ່ອງເດ້. ຈັກວ່າຂຶ້ນນອນຫ້າງຢູ່ເທິງພຸ້ນຈັກບໍ່? ບໍ່ໄດ້ ຫ້າງອັນນັ້ນມັນຫັກແລ້ວ ຍັງບໍ່ທັນໄດ້ແປງ. ຄັກໆໆ ເນາະ ແຕ່ລະປະຕູຍັງມາບໍ່ຮອດເລີຍເນາະ. ອ້າວ ບໍ່ແມ່ນຕິ ລະຊັ້ນ ລາວກໍຕ້ອງຈ່າຍເງິນກ່ອນແຫຼະ ລາວກໍຕ້ອງໄປມອບກ່ອນແຫຼະ. ອ້າວ ເວຍລາວຂີ່ລົດຈັກອອກມາເດ້ ມັນກໍໄກເຕີບ ເຈົ້າກໍ ລາວວ່າລາວອອກມາແລ້ວແຫຼະ. ແທ້ ເພາະວ່າຕອນນັ້ນນະ ລາວວ່າລາວອອກມາຮອດຂາຍເຫັດແລ້ວ ຂາຍເຫັດມາເຖິງ ອັນນີ້ເຂົ້າເນາະ. ເອີ ແມວ ແມວກິນນົມ ມັນກິນໄດ້ຕິ. ຈັງຫວະ ເຮົາກໍຍັງບໍ່ເຄີຍເຫັນແມວ ມັນກິນບໍ່ໄດ້ຕິ. ເຈົ້າບໍ່ຢາກບໍ່? ໜ້າຢາກ. ໂອເຄຢູ່ແລ້ວເນາະ ມີເຄື່ອງຢອດນີ້ກໍດີແລ້ວນີ້. ວ່າຮັບຈ້າງຢອດ ບໍ່ຕົກຕິ ແຕ່ວ່າເຄື່ອງນີ້ກໍແພງຢູ່ເດ້ເນາະ. ນີ້ບໍ່ມີວັນຕົກ. ຢອດນີ້ກໍມັນກໍງາມກວ່າຫວ່ານເນາະ ເພາະວ່າມັນເປັນແຖວ ເປັນແຖວທີ່ເຮົາດັງມາເດ້ ໄດ້ຄົບຂອງກັນ. ມື້ນີ້ເພິ່ນນິຍົມແບບນີ້ແລ້ວ ມັນງ່າຍຕໍ່ການເຮັດນາເນາະ. ສະໄໝປ່ຽນແປງແບບໄປທຸກມື້ນະເນາະ. ເປັນວ່າໄປຫວ່ານກໍຫວ່ານເນາະ ແຕ່ກ່ອນມີແຕ່ດຳຢ່າງດຽວ. ດຽວນີ້ຫວ່ານເອົາກັບ ສຳລັບຜູ້ບໍ່ມີເຄື່ອງຢອດ ຜູ້ມີເຄື່ອງຢອດກໍແມ່ນຢອດເອົາຢ່າງດຽວ ມັນ ໄວກວ່າວານນີ້ ງາມ ງາມກວ່າອີກເດ້ ມັນໄດ້ລ່ອງ ລ່ອງ ແຕ່ວ່າງາມ ແຕ່ວ່າຂຶ້ນຢູ່ກັບບ່ອນເຂົ້າອອກຫັ້ນແຫຼະ ເຂົ້າເຮົາແລ້ວບາດນີ້ເນາະ. ຈັກໄຮ່ທັງເບິດນະ? ຈັກໄຮ່? ເກົ້າ. ຮະ? ເກົ້າ. ເກົ້າໄຮ່. ປີນີ້ຊິໄດ້ຈັກເປົາເດ້ເນາະ? ປີກາຍນີ້ໄດ້ 16. ປີນີ້ຈັກຊິໄດ້ຈັກເປົາເນາະ? ປີກາຍນີ້ກໍຢອດບໍ່? ຫວ່ານ. ຫວ່ານເອົາ ປີນີ້ຢອດເນາະ. ແມ່ນ. ແຕ່ວ່າເຂົ້າອັນວ່າອັນນັ້ນກິນເບິດຈັກເປົາ? ຍັງເຫຼືອເຂົ້ານະ ໃຫ້ເອົາໄປໃຫ້ພໍ່ຊ່າງສອບໜຶ່ງ ໃຫ້ລາວ ພໍ່ຊ່າງລາວເມືອເຮັດນາລາວ. ໃຫ້ລາວເມືອຢອດນາລາວ. ບໍ່ຮອດເຄິ່ງດຽວນີ້. ໂດຍ ຮອດເປົາຍັງ? ໂດຍ. ຕອນນີ້ຍັງເຫຼືອຈັກເປົາ ຍັງເຂົ້າຈ້ະ? ຍັງເຫຼືອເປົາໜຶ່ງ. ຮະ? ຍັງເຫຼືອເປົາດຽວ. ເຫຼືອເປົາດຽວ? ໂດຍ. ເອົ້າ ເຫຼືອເປົາດຽວ. ເອົ້າ ເຮົາຢອດນາ ເຮົາບໍ່ຮອດເປົາດຽວໜຶ່ງ ໄດ້ເຄິ່ງ ເຮົາມັນເບິດເຄິ່ງດຽວນະ. ບໍ່ ອັນເຂົ້າໄວ້ກິນນະ ບໍ່ແມ່ນເຂົ້າປູກນະ. ເຂົ້າກິນນະ ຍັງເຫຼືອເປົາດຽວ. ເອົ້າ ອັນຫວ່ານນີ້ມັນເປັນເຂົ້າອັນດຽວກັນເລີຍບໍ່? ໂດຍ. ເອົ້າ ເຫຼືອເຂົ້າເປົາດຽວ. ເຫຼືອເຂົ້າເປົາດຽວນີ້ນະ. ກິນຫຼາຍເດ້. ກິນບໍ່ໄດ້ຫຼາຍ ຍັງບໍ່ໄດ້ກິນຫຼາຍເນາະ. ແມ່ນບໍ່? ຄືກິນ ຂາຍບໍ່? ບໍ່ໄດ້ຂາຍ. ນີ້ ເຮືອນລະບ່າວບັກຫຼາຍ ສາມສີ່ຄົນ ທັງໝູທັງໝາຍັງບໍ່ເບິດເດ້. ເອົາ ເຈົ້າຈັກເປົາ? ເອົ້າ ກິນເຂົ້າຍັງບໍ່ຮອດ 10 ເປົາຊ້ຳ. ເຈົ້າຄືກິນຫຼາຍເດ້. ແມ່ນບໍ່? ຮະ? ແມ່ນບໍ່? ມັນດົນແຫຼະ. ຮະ? ມັນກໍເບິດ. ມັນດົນມັນເບິດ. ໂດຍ ປີໜ້າເອົາໃໝ່ເນາະ. ມາແຕ່ແມ່ບໍ່? ອັນມາອັນສົ່ງນ້ອງນີ້. ໂດຍ ບາງເທື່ອກໍພໍ່ມານຳ. ບາງເທື່ອກໍພໍ່ມານຳ. ລາວເຮັດງານຫຍັງດຽວນີ້? ລາວອອກເຮືອ ພໍ່ເຮົາ. ຮະ? ພໍ່ເຮົາອອກເຮືອ. ອອກເຮືອ? ໂດຍ ລາວໄປຂັບເຮືອ. ຂັບເຮືອກ່ຽວກັບງານຫຍັງນີ້ນະ? ມັນກໍບໍ່ຮູ້ ລາວວ່າລາວໄປຂັບເຮືອ. ແຕ່ບໍ່ຮູ້ວ່າຂັບຢູ່ເຮັດຫຍັງ? ລາວອອກຫາປາ. ອອກຫາປາ ທະເລບໍ່? ໂດຍ. ແມ່ເຮົາລາວໄປຂອ ແມ່ເຮົາຕັດປາເອົາ. ຮະ? ແມ່ເຮົາຕັດປາ ແມ່ເຮົາ. ແມ່ເຈົ້າລະຕັດປາ? ໂດຍ. ຫາມາແລ້ວຕາກແຫ້ງບໍ່? ໂດຍ ປານ້ອຍ ເຮົາກໍເຫັນລາວຕັດມື້ນະ. ໂດຍ ໂດຍ. ເຮົາມັນແມ່ເນາະ. ເອົາ ກ່ອນເດີນທາງກໍແວະຢ້ຽມຢາມຖາມຂ່າວກ່ອນ ພີ່ນ້ອງເນາະ. ກໍນັ່ງຢູ່ກັບບັນຍາກາດເຢັນໆເນາະ ນັ່ງເບິດມື້ກໍໄດ້ ນອນເບິດມື້ກໍໄດ້ ຄຳແບບນີ້ເນາະ. ຢູ່ຕອນແລງເພິ່ນຮ້ອນຢູ່ຕຽງນະ. ຕອນແລງມັນຈະຮ້ອນຢູ່ແລ້ວ ເພາະວ່າແດດມັນສ່ອງເດ້ ກັບມື້ນີ້ມັນຄຶ້ມ ຝົນຊິຕົກແດ່ ພີ່ນ້ອງເນາະ ຄຶ້ມຟ້າຄຶ້ມຝົນແດ່. ຝົນບໍ່ຕົກ. ຮະ? ຝົນມັນບໍ່ຕົກດອກ. ໝັ້ນໃຈ? ໂດຍ. ຮະ? ໂດຍ. ໃຜບໍ່ ໃສລະ ມາຕູນຍັງບໍ່ມາຢູ່ ພີ່ນ້ອງເນາະ. ອ້າວ ລາວຄືຍັງບໍ່ມາ? ຮະ? ລາວຄືຍັງບໍ່ມາ? ຈັກ ຈັງຫວະ. ໂດເນາະ ເພິ່ນແຊງກັນ ນອນເຢັນໆຢູ່ນີ້ແຫຼະ ດີມີແຮງຄ່ຳນີ້ເນາະ ອາກາດເຢັນໆ ຈັກໜ່ອຍຝົນກໍຕົກລົງມາ ສາຍຟ້າກໍແລ່ນເຂົ້າໃນເຮືອນເນາະ. ຫ້ອງຄົວລາວກໍຄັກອີ່ຫຼີ ແຕ່ປ່ອຍອິ້ວນີ້ ຄືວ່າລະບໍ່ໄດ້ເຮັດຫຍັງເນາະ. ແຕ່ລະມື້ຈັກເຮັດກິນຫຼືບໍ່ບຸນີ້ ບໍ່? ໄດ້. ຮະ? ເຈົ້າເຮັດກິນຫຍັງແຕ່ລະມື້ນະ? ບໍ່ໄດ້. ຮະ? ເຮັດກິນຫຍັງ? ເຮັດກິນປົງປາ ປົງປາຈັບໄຂ່. ປົງປາກັບໄຂ່? ໂດຍ. ງົວມັນບໍ່ເຂົ້າມາກໍສະບາຍຢູ່ແບບນີ້ເນາະ. ຄືວ່າແລ້ວເພິ່ນກໍ ອັນວ່າຜູກບໍ່ໄດ້ເນາະ ບໍ່ໄດ້ມີງົວຫຍັງໝຸ່ນເຂົ້າ ຄືຊ່ວງໜ້າແລ້ງມັນ ເພິ່ນປ່ອຍງົວ ຊ່ວງນີ້ກໍຖືວ່າໂອເຄຢູ່ເນາະ. ເອົາເບິ່ງພີ່ນ້ອງເອີຍ ເລາະເບິ່ງບັນຍາກາດນີ້ເນາະ. ເຂົ້າແລ້ວ ໂອ້ ບັດອັນຂອງປ້າເຈົ້າຄືເຫງົາໃຫຍ່ແທ້. ເອົາ ລາວເຮັດກ່ອນນະ. ຮະ? ລາວຢອດກ່ອນເຮົາ. ຢອດກ່ອນ. ເອົາ ມັນຄືມີສອງກ້ອນ. ໂດຍ ແປກຂະໜົມ. ກໍໃຫຍ່ເນາະ. ໂດຍ. ແປວ່າລາວເອົາເມັດມັນລົງຫຼາຍຈັກບໍ່? ບໍ່. ເຫງົາໜຶ່ງນະ ປູກບັກໃຫຍ່ໃຫຍ່ເນາະ. ງາມໆ ສະບາຍ ສະໄໝນີ້ບໍ່ໄດ້ດຳນາພີ່ນ້ອງ ມີແຕ່ຫວ່ານເບິດທີບ. ປີນີ້ນະເຫັນນາໃຜກໍຫວ່ານເບິດເລີຍເນາະ ຂຽວຊະອຸ່ມເລີຍ. ນີ້ ຂອງເຈົ້າຟ້ານີ້ຊິຢອດນຳຫຼັງນີ້. ໂດຍ ເຮົາຢອດຕາມຫຼັງ. ຢອດນຳຫຼັງ. ເພິ່ນໃຊ້ລົດໄຖບໍ່ຢອດນີ້? ໂດຍ. ມື້ດຽວກໍແລ້ວແລ້ວເນາະ. ມື້ດຽວ. ເພາະວ່າລົດໄຖຢອດເດ້ ໄຖແລ້ວກັນນັ້ນເລີຍ ບໍ່ພໍມື້ຊ້ຳເນາະ ເກົ້າໄຮ່ນີ້ ຄາວດຽວ. ໂອ້ຍ ນອນຢູ່ອູ່ ຂຶ້ນມາເຄາະກິນຢູ່ເທິງພຸ້ນເນາະ. ເຮັດຫ້າງນອນຢູ່ເທິງກໍໄດ້ລາວວ່າ ສະບາຍເນາະ. ມັນຕ້ອງມີແນວປ້ອງກັນຕົກເດ້. ຕ້ອງມີແນວປ້ອງກັນຕົກບໍ່? ຊັ້ນບໍ່ໄດ້ເນາະ. ໂດຍ. ຕົກລົງມານີ້ພໍແຮງແລ້ວນີ້. ລ້ຽງຢູ່ບໍ່? ກົບບໍ່ໄດ້ລ້ຽງບໍ່? ບໍ່ໄດ້ລ້ຽງ. ບໍ່ໄດ້ລ້ຽງຊ້ຳ. ມີແຕ່ບໍ່ມັນ. ໂອ້ຍ ຮ້າງແລ້ວອັນນີ້. ໂອ້ຍ ບໍ່ມີຊ້ຳ ກົບເກັບກໍໄດ້. ບໍ່ໄດ້ລ້ຽງມັນເດ້. ບໍ່ໄດ້ລ້ຽງເດ້. ຊິໃຫ້ເຈົ້າລ້ຽງ. ໂອ້ຍ ມັນບໍ່ເປັນຕາລ້ຽງແລ້ວ ບໍ່ເຈົ້າມັນຖິ້ມຂີ້ເຫຍື້ອໃສ່ແລ້ວເນາະ. ລົດແລ່ນ ພີ່ນ້ອງເນາະ ຂະໜາດແລ່ນລົດເປົ່າຍັງບຸບບັບບຸບບັບເນາະ. ເອົາ ດຽວໂທຖາມປະຕູນກ່ອນພີ່ນ້ອງ ຮອດໃສເນາະ. ເພິ່ນຍັງນັ້ນຕໍ່ບໍ່ ຫຼືວ່າຈັ່ງໃດເນາະ. ນັ່ງຖາມເພິ່ນກ່ອນຈັກຄາວໜຶ່ງເນາະ. ຍັງບໍ່ທັນອອກມາ. ຮະ? ຍັງບໍ່ທັນໄດ້ອອກມາ. ແມ່ນຈັງຫວະ ຈັງຫວະຊັ້ນ. ໄປຊັ້ນເນາະ ມີແຕ່ລ່ຳລາເດີພີ່ນ້ອງ ພົບເຈີກັນໃໝ່ເນາະ. ມື້ນີ້ກະກ່ອນເດີນທາງ ທາງນີ້ນຳສາຍຟ້າກ່ອນ ຢູ່ຄົນດຽວຄືເກົ່າຄືເດີມເນາະ. ລູກຜູ້ຊາຍຫົວໃຈນັກສູ້ ໄມ່ເຄີຍກົວຜີ. ໄປໆ ພີ່ນ້ອງ ໄປແລ້ວເດີ ພົບເຈີກັນໃໝ່ເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ໄປ ມືດມາແລ້ວເນາະ.